ວັນທີ 18 ຕຸລາ 2025 ນີ້, ພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ ຮ່ວມກັບບໍລິສັດລາວມົງຄຸນກໍ່ສ້າງຂົວທາງຈຳກັດ ຈັດພິທີເປີດສະໜາມກໍ່ສ້າງເສັ້ນທາງຈຳນວນສອງໂຄງການ ຄື ເສັ້ນທາງແຕ່ແຍກເລກທີ 20 ບ້ານຫໍກອງ ເມືອງເລົ່າງາມ ຫາເມືອງຄົງເຊໂດນ ຈັດຂຶ້ນທີ່ບ້ານຫໍກອງ ເມືອງເລົ່າງາມ ໂດຍການເຂົ້າຮ່ວມຂອງທ່ານ ດາວວົງ ພອນແກ້ວ ເລຂາຄະນະບໍລິຫານງານພັກແຂວງສາລະວັນ, ທ່ານ ປະເດີມພອນ ສົນທະນີ ຮອງເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປົກຄອງແຂວງ, ທ່ານ ສົມສະໜົກ ສີຫາຈັກ ປະທານບໍລິສັດລາວມົງຄຸນກໍ່ສ້າງຂົວທາງຈຳກັດ, ມີຄະນະປະຈຳພັກແຂວງ, ຮອງເຈົ້າແຂວງ, ກຳມະການພັກແຂວງ, ຫົວໜ້າພະແນກການ, ເລຂາຄະນະບໍລິຫານງານພັກເມືອງເລົ່າງາມ, ເມືອງຄົງເຊໂດນ, ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍຂະແໜງການທີ່ກ່ຽວຂ້ອງຂັ້ນແຂວງ, ຂັ້ນເມືອງ, ນາຍບ້ານ, ລຽບຕາມເສັ້ນທາງສອງເສັ້ນເຂົ້າຮ່ວມ. ທ່ານ ບົວເພັງເພັດ ໂພໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ ຕາງໜ້າເຈົ້າຂອງໂຄງການ ໄດ້ລາຍງານໃຫ້ຮູ້ວ່າ ເສັ້ນທາງເລກທີ 26902 ແມ່ນເສັ້ນທາງຫຼວງຂອງແຂວງ ທີ່ເຊື່ອມຕໍ່ລະຫວ່າງສອງຕົວເມືອງ ຄື ເມືອງເລົ່າງາມ ແລະ ເມືອງຄົງເຊໂດນ ແລະ ເຊື່ອມຕໍ່ທາງຫຼວງແຫ່ງຊາດສອງເສັ້ນ ຄື ເລກທີ 13 ໃຕ້ ກັບທາງເລກທີ 20 ມີຈຸດເລີ່ມຕົ້ນແຕ່ສາມແຍກທາງ 13 ໃຕ້ ເທດສະບານເມືອງຄົງເຊໂດນ ຫາສາມແຍກທາງເລກທີ 20 ບ້ານຫໍກອງ ເມືອງເລົ່າງາມ. ເສັ້ນທາງດັ່ງກ່າວຜ່ານ 21 ບ້ານ, ໃນນັ້ນມີເຂດເມືອງເລົ່າງາມຜ່ານ 10 ບ້ານ, ເຂດເມືອງຄົງເຊໂດນຜ່ານເຈັດບ້ານ ແລະ ບ້ານທີ່ຂຶ້ນກັບແຂວງຈຳປາສັກສີ່ບ້ານ. ສ່ວນເສັ້ນທາງເລກທີ 36946 ແມ່ນເສັ້ນທາງຫຼວງເມືອງເຊື່ອມຕໍ່ລະຫວ່າງທາງຫຼວງແຫ່ງຊາດເລກທີ 20 ເຂດບ້ານໂອນແບງ ກັບເສັ້ນທາງຫຼວງແຂວງເລກທີ 26912 ເຂດບ້ານໜອງຈົວ. ເສັ້ນທາງດັ່ງກ່າວຜ່ານເຈັດບ້ານ, ເປັນເສັ້ນທາງທີ່ຢູ່ໃນເຂດພື້ນທີ່ເມືອງເລົ່າງາມ. ໃນນັ້ນ ໂຄງການກໍ່ສ້າງແຕ່ແຍກທາງເລກທີ 20 ບ້ານຫໍກອງ ຫາເມືອງຄົງເຊໂດນ ມີລວງຍາວ 42 ກວ່າກິໂລແມັດ, ກວ້າງ 7 ແມັດ, ມູນຄ່າກໍ່ສ້າງ 171 ຕື້ກວ່າກີບ, ໄລຍະເວລາກໍ່ສ້າງ 4 ປີ. ສ່ວນໂຄງການກໍ່ສ້າງທາງແຕ່ແຍກທາງເລກທີ 20 ບ້ານໂອນແບງ ຫາບ້ານໜອງຈົວ ເມືອງເລົ່າງາມ ມີລວງຍາວ 11 ກວ່າກິໂລແມັດ, ກວ້າງ 7 ແມັດ, ກໍ່ສ້າງຂົວແຜ່ນຍາວ 20 ແມັດ, ມູນຄ່າກໍ່ສ້າງ 38 ຕື້ກວ່າກີບ, ໄລຍະເວລາກໍ່ສ້າງ 2 ປີ. ເຊິ່ງທັງສອງໂຄງການແມ່ນກໍ່ສ້າງເປັນທາງປູດິນປະສົມຫີນຂົບ ພ້ອມລະບົບລະບາຍນ້ຳ ແລະ ສິ່ງປະກອບທາງ. ທ່ານ ແກ້ວສົມບູນ ດວງໂພທິສານ ຮອງປະທານບໍລິສັດລາວມົງຄຸນກໍ່ສ້າງຂົວທາງຈຳກັດ ໄດ້ລາຍງານແຜນການກໍ່ສ້າງເສັ້ນທາງສອງເສັ້ນນີ້ວ່າ ປັດຈຸບັນທາງບໍລິສັດມີຄວາມພ້ອມດ້ານບຸກຄະລາກອນ, ດ້ານກົນຈັກຕ່າງໆ ໂດຍຈະໄດ້ດຳເນີນກໍ່ສ້າງໄປພ້ອມໆກັນທັງສອງເສັ້ນ, ໂດຍຈະເລີ່ມລົງມືຈັດຕັ້ງປະຕິບັດແຕ່ທ້າຍເດືອນຕຸລາ 2025 ນີ້ເປັນຕົ້ນໄປ. ໜ້າວຽກເບື້ອງຕົ້ນແມ່ນສຸມໃສ່ແກ້ໄຂສິ່ງກີດຂວາງ, ວາງໂຄງສ້າງເສັ້ນທາງ ເຊັ່ນ ວາງທໍ່ຮ່ອງລະບາຍນ້ຳ, ປັບໜ້າທາງ ແລະ ອື່ນໆຕາມລຳດັບ. ຄາດວ່າຈະກໍ່ສ້າງໃຫ້ສຳເລັດກ່ອນແຜນກຳນົດໄວ້. ແລະ ພາຍຫຼັງເປີດແລ້ວເນາະ ຄາດວ່າການປະຕິບັດໂຄງການຂອງພວກເຮົານີ້ເນາະ ຈະໄດ້ເລີ່ມໃນທ້າຍເດືອນນີ້ເນາະ. ປັດຈຸບັນນີ້ພວກເຮົາກໍໄດ້ກຽມກົນຈັກເຂົ້າມາແລ້ວເນາະ. ເບື້ອງຕົ້ນນີ້ພວກເຮົາຈະເຮັດວຽກເຄລິງສາກ່ອນ. ຫຼັງຈາກເຄລິງແລ້ວ ແລ້ວເຮົາກໍຊິວາງໂຄງສ້າງ ຄືປະເພດທໍ່, ປະເພດຫ້ອງນ້ຳເນາະ ໃຫ້ສຳເລັດ. ປີນີ້ນີ້ຄາດວ່າວຽກໂຄງສ້າງນີ້ເຮົາຈະໃຫ້ສຳເລັດ 100 ເປີເຊັນຫັ້ນແຫຼະ. ວຽກດິນຕັດດິນຖົມເຮົານີ້ຄືຊິສຳເລັດເນາະ. ແຕ່ວ່າເບິ່ງວຽກໜ້າທາງ, ສັນໜ້າທາງເຮົານີ້ກໍຄິດວ່າປີຕໍ່ໄປ ຢ່າງໃດກໍຕາມເນາະ ບໍລິສັດພວກເຮົານີ້ກໍແມ່ນຕັດສິນໃຈເນາະ ເຮັດໃຫ້ສຳເລັດຫັ້ນແຫຼະ. ຄາດວ່າໃນໂຄງການນີ້ ຕາມເຊັນສັນຍາກັບ ຍທຂ ເພິ່ນຫັ້ນກໍແມ່ນ 4 ປີ, ແຕ່ເຮັດຕົວຈິງແລ້ວພວກເຮົາຈະສຸມໃສ່ບໍ່ໃຫ້ເກີນ 3 ປີຊ້າສຸດ. ສອງໂຄງການນີ້ຖືວ່າເຮົາຈະເລີ່ມໄປພ້ອມໆກັນເລີຍ, ແຕ່ວ່າຈຸດສຸມເຮົາຈະເອົາເສັ້ນນີ້ກ່ອນ. ໃນໂອກາດນີ້, ການນຳຂັ້ນສູງຂອງແຂວງ, ປະທານບໍລິສັດລາວມົງຄຸນກໍ່ສ້າງຂົວທາງຈຳກັດ, ຜູ້ຮັບເໝົາກໍ່ສ້າງ, ພ້ອມດ້ວຍຄະນະນຳແຕ່ລະຂັ້ນ ໄດ້ຮ່ວມກັນຕັດແຖບຜ້າລັນຄ້ອງ ເພື່ອເປີດສະໜາມກໍ່ສ້າງເສັ້ນທາງຈຳນວນສອງໂຄງການຢ່າງເປັນທາງການ. ເມື່ອເສັ້ນທາງສອງເສັ້ນ ໄດ້ກໍ່ສ້າງສຳເລັດຕາມແຜນ, ຈະສາມາດແກ້ໄຂບັນຫາການສັນຈອນໄປມາຫາສູ່ກັນ, ການຄ້າຂາຍ, ການຂົນສົ່ງບັນທຸກສິນຄ້າຂອງປະຊາຊົນ ມີຄວາມສະດວກສະບາຍ. ນອກນັ້ນຍັງເປັນພື້ນຖານໂຄງລ່າງທີ່ສາມາດສ້າງທ່າແຮງໃຫ້ແກ່ການຂະຫຍາຍຕົວທາງດ້ານເສດຖະກິດລຽບຕາມເສັ້ນທາງ, ເປັນທ່າແຮງໃຫ້ແກ່ການຍົກລະດັບຊີວິດການເປັນຢູ່ຂອງປະຊາຊົນພາຍໃນເຂດດັ່ງກ່າວ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ ແລະ ຕິດພັນກັບການສົ່ງເສີມການຜະລິດເປັນສິນຄ້າເພື່ອສະໜອງພາຍໃນ ແລະ ສົ່ງອອກຕ່າງປະເທດ, ທັງເປັນການສ້າງລາຍຮັບເຂົ້າງົບປະມານຂອງແຂວງສາລະວັນອີກດ້ວຍ.